ສະບາຍດີ ຢູ່ໃນຕິກຕັອກ ແທນເຟສບຸກ ຫຼືວ່າເຟສບຸກ ຢູ່ຊ່ອງໃນທູບແຊນແນວ ໃນທູບແຊນແນວເນາະ. ມື້ນີ້ເຮົາກໍມາລ້ຽງງົວ ແລ້ວກະຖ່າຍຄລິບໃຫ້ທຸກທ່ານໄດ້ເບິ່ງຮັບຊົມເນາະ. ມື້ນີ້ເຮົາມາລ້ຽງງົວຕັ້ງຄ່ຳແລ້ວ ປະມານ 4 ໂມງ 4 ໂມງ 24 ນາທີເນາະ. ເຮົາລ້ຽງງົວຢູ່ ລ້ຽງງົວຢູ່ນຳນາເນາະ. ກະອາກາດຢູ່ພຸ້ນນະ ຢູ່ໃສກະຢ່າເນາະ ຢູ່ເມືອງເຮົານີ້ ໂອ້ຍ ອາກາດເຢັນ ອາກາດເຢັນແບບຊື່ນໃຈເລີຍນະ. ຮູ້ສຶກວ່າອາກາດມັນເຢັນ ແລ້ວກໍມີແຮງ ແລ້ວມີຄວາມສຸກເນາະ. ຢາກຮ້ອງເພງເດ້ເນາະ ຢາກຮ້ອງເພງໃຫ້ທຸກທ່ານ ທຸກທ່ານທີ່ຮັບຊົມໄດ້ຟັງເນາະ. ເພາະວ່າເຮົາກະລ້ຽງງົວແບບມີຄວາມສຸກເລີຍນະມື້ນີ້ນະ ເພາະວ່າມັນອາກາດເຢັນແຮງ ແລ້ວກະມັນລົມມັນເຢັນເນາະ ກະບໍ່ເມື່ອຍຫັ້ນນະ. ແລ້ວກະໃຜເບິ່ງຄລິບນີ້ເນາະ ກໍກົດໄລ ກົດແຊ ກົດຕິດຕາມ ກົດແຊປະກະລັກໄຄໃຫ້ເຮົາແດ່ເດີ. ແຕ່ວ່າບໍ່ເປັນກໍຂໍໂທດຂໍອະໄພທຸກທ່ານຫຼາຍໆ ເພາະວ່າເຮົາລ້ຽງງົວເນາະ ບັດນີ້ກໍບໍ່ຮູ້ຫຍັງຊິເວົ້າ ຫຍັງຊິວ່າແລ້ວບັດນີ້. ພຸ້ນກໍມາແລ້ວເນາະ. ເອີຍ ມີລົມເຢັນແດ່ ພຸ້ນນະ ອາກາດເຢັນ ຕົ້ນໄມ້ ຕົ້ນໄມ້ລົມ ແລ້ວກໍເຢັນ ເຢັນຄັກແຮງ. ມື້ນີ້ເຮົາກໍມາຢູ່ຖຽງເຮົາ ມາລ້ຽງຢູ່ຖຽງເຮົາເນາະ ມື້ນີ້ເນາະ. ແລ້ວກໍງົວເຮົາກໍ 5 ໂມງ ເຮົາກໍເອົາເມືອ ເອົາເມືອເນາະ ເພາະວ່າງົວຄົນອື່ນກໍມາຮຽບຮ້ອຍແລ້ວ ເພິ່ນຈະເມືອຮຽບຮ້ອຍແລ້ວ 5 ໂມງເຮົາກໍຄ່ອຍຈະເມືອ ເພາະວ່າຫຍັງ ເພາະວ່າເຮົາມັນອີ່ມກ່ອນເນາະ ລ້ຽງງົວໃຫ້ອີ່ມໆ ແລ້ວກໍເຮົາອີ່ມໃຈນະ ເຂົາຈະບອກ ຄັນເຮົາລ້ຽງງົວບໍ່ອີ່ມແລ້ວ ເຈົ້າຂອງເຮົາກໍລ້ຽງ ເຮົາກໍບໍ່ອີ່ມໃຈນຳ ໃຫ້ງົວເຮົາອີ່ມໆເນາະ ແລ້ວຄ່ອຍເອົາເມືອ. ໂອເຄເນາະ ລູກມຸງແມ່ທຸກຄົນ ອັນບັດນີ້ງົວເຮົາຊິອອກລູກປະມານຫ້າໂຕເດີ ມັນບໍ່ໄດ້ອອກເດີ ງົວເຮົາຈະອອກລູກຫ້າໂຕເດີ. ຕົວຫຼັກຈະໄດ້ກິນນ່ອງງົວເນາະ ອີໃຜເຄີຍໄດ້ກິນນ່ອງງົວ ຄອມເມັນມາເບິ່ງ ໄປກິນນ່ອງງົວນີ້ມັນແຊບ ແຊບເດ້. ໃຜບໍ່ເຄີຍກິນນ່ອງງົວນີ້ໂຄດແບບມັນເລີຍນະ ແຊບ. ເວົ້າຫຼາຍບໍ່ໄດ້ເນາະ ມື້ນີ້ເນາະ ຢາກແຮງ. ເປັນແປເປັນປັບປູປາຕະປູປາຕະປູ ໄດ້ກະບາຍໄດ້ນະມັດໃນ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  ນ້ຳຕາ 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 ນ້ຳຕາ.